ກັນມາຫໍພິພິທະພັນ ຖືປີ້ຢູ່ຕອນນີ້. ເປັນເຊັດ 220,000 ສາມຄົນກະ 660,000. ຫຍັງມັນເລີຍ ມີແຕ່ຄ້ອງຄໍໃສ່ຫູຟັງໄວ້ ແລ້ວມັນຊິເປີດເອງອັດຕະໂນມັດ. ບັດອອກມາໃຫ້ມາສົ່ງຄືນຢູ່ນີ້. ຂຶ້ນລົດໄປແລ້ວບັດນີ້. ມາຫຼາຍມື້ລະ ຫາກໍໄດ້ມາຊົມຫໍພິພິທະພັນ ມາຖ້າຖ່າຍຮູບຟຣີ. ເຂົ້າມາໄດ້ລະ. ໜອງເຂົາເຈົ້າກໍກວ້າງດີ. ໃສ່ກ້ອງຕິກຕັອກບໍ່ໄດ້ເລີຍຊ່ວງນີ້ ສັນຍານບໍ່ຄ່ອຍດີ. ໃນເດີນີ້ເດີ ໃນຫໍພິພິທະພັນ. ງາມໆ. ອະລັງການຂະໜາດເລີຍພຸ້ນນະ. ພະກໍມີແຕ່ພະງາມໆ. ແຕ່ລະຫ້ອງນີ້ໃຫຍ່ຂະໜາດເນາະ ທັງໝົດມີເຈັດຫ້ອງ. ອັນນີ້ເຮົາຫາກໍຍ່າງມາຫ້ອງທີສອງເລີຍນີ້. ໄປອີກຫ້ອງໜຶ່ງ ອອກມາອີກຫ້ອງໜຶ່ງ. ພະຍານາກ. ຫ້ອງທີສອງ. ຂີ່ຄັນໄດເລື່ອນລົງໄປ ຂີ່ຄັນໄດເລື່ອນລົງໄປເລີຍ. ງາມ. ງາມຂະໜາດ ອະທິບາຍບໍ່ໄດ້ ກໍເລີຍມີແຕ່ຖ່າຍເອົາ ຖ່າຍຄລິບເອົາພີ່ນ້ອງ. ໂອ້ ງາມຂະໜາດນັ້ນ. ແກະງາມຂະໜາດ ລະອຽດ ລະອຽດ. ງາມໆ. ຈັກເຄວິນໄປທາງໃດລະ ບໍ່ເຫັນຊ້ຳ. ງາມ ນີ້. ມີແຕ່ໄມ້ຄັກໆເລີຍນີ້ ເຂົາເຈົ້າແກະສະຫຼັກ. ເຂົ້າມາໃນຫ້ອງນີ້ກວ້າງຂະໜາດພີ່ນ້ອງ ຫຼາຍ ຫຼາຍຫຼົບ ຫຼາຍຫຼີກ ຫຼາຍເຊາະ. ເບິ່ງນີ້. ງາມ. ຊັ້ນເທິງກໍມີເດ້ພີ່ນ້ອງ ຍ່າງຂຶ້ນຂັ້ນໄດໄປ. ງາມ. ຂີ່ຄັນໄດເລື່ອນຂຶ້ນໄປ ບັດນີ້ໄປເທິງຄືນ ກັບລະ ກັບອອກໄປນອກ. ໂອ້ ອະລັງການຂະໜາດເລີຍ ໝ່ອງນີ້ແຫຼະງາມ ເຫຼືອງເອີເຮີເລີຍ. ຖ່າຍອ້ອມໆ ມາຫ້ອງສຸດທ້າຍລະ. ມີຂ້ອງພ້ອມເດ້. ລູກຊາຍເພິ່ນກໍເດີຍ່າງ. ອກກໍມີເດ້ນີ້ ແຕ່ມັນຫາກຢາກແດດໜ້ອຍໜຶ່ງ. ວິວທາງນອກ ມີພະຍານາກນຳທາງນອກນີ້. ຕົ້ນໄມ້ກໍຂຽວງາມດີ. ທາງນອກ ທາງນອກ ອັນນີ້ນະ ນອກຫໍ. ເອົາ ກັບແລ້ວບັດນີ້ພີ່ນ້ອງ ຖ່າຍຄລິບທາງໃນແບບລະອຽດລະອຽດລະ. ບາຍບາຍເດີ ພໍ້ກັນໃໝ່ໃນຄລິບໜ້າເດີ. ເບິ່ງຊ້າງກໍໂຕໃຫຍ່ໆ.